ຂໍນອບນ້ອມເຖິງພະຜູ້ມີພະພາກ ແລະ ພະທຳ ແລະ ພະສົງ ແລະ ອອກຕົນຍາດໂຍມທັງຫຼາຍທີ່ເຂົ້າມາຟັງຄລິບນີ້ເນາະ. ມື້ນີ້ອາດຕະມາພາບໃນນາມພິກຂຸວ່າ ທຳມະ ພິກຂຸບຸນມີເນາະ ຈະມາປະກາດສະແດງທຳ ພະໄຕປິດົກພາສາລາວ ພະວິໄນປິດົກມະຫາວິພັງ ພາກທີ 1 ເນາະ. ເຮົາກໍມາເຂົ້າໝວດທຳມະກ່ຽວກັບປາລາຊິກສິກຂາບົດ ວິນີຕະສູດເນາະ ໜ້າທີ 95 ເນາະ. ເຮົາໄປຟັງພ້ອມກັນເລີຍ. ວິນີຕະວັດຖຸ ເລື່ອງຊ່າງຍ່ອມມີຫ້າເລື່ອງ ມີຫຍັງແດ່ ເຮົາໄປຟັງເນາະ. ສະໄໝນັ້ນ ພວກພິກຂຸສັບພັກຄີ ເດີນຕາກຜ້າເນາະ ເດີນຕາກຜ້າຂອງຊ່າງຍ່ອມ ໄດ້ລັກຫໍ່ເນາະ ໄດ້ລັກຫໍ່ຜ້າຂອງຊ່າງຍ່ອມ ແລ້ວເກີດຄວາມກັງວົນ ກັງວົນໃຈວ່າ ກັງວົນໃນໃຈວ່າເນາະ ພະຜູ້ມີພະພາກເຈົ້າຊົງບັນຍັດສິກຂາບົດໄວ້ແລ້ວ ພວກເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປຖາມທູນພະຜູ້ມີພະພາກເຈົ້າ. ພະຜູ້ມີພະພາກເຈົ້ານະ ຊົງໃຫ້ຊາບ. ພະອົງຕັດວ່າ ພິກຂຸທັງຫຼາຍ ພວກທ່ານຕ້ອງອາບັດປາລາຊິກ. ເລື່ອງທີໜຶ່ງ. ເລື່ອງທີສອງເນາະ ສະໄໝນັ້ນ ພິກຂຸອົງໜຶ່ງ ໄປທີ່ເດີນຕາກຜ້າຂອງຊ່າງຍ່ອມ ພໍຜ້າມີລາຄາຫຼາຍ ເກີດຄວາມໄລຍະຈິດຂຶ້ນມາ ແລ້ວເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປກາບທູນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດວ່າ ພິກຂຸ ພຽງແຕ່ຄິດບໍ່ຕ້ອງອາບັດ ພຽງແຕ່ຄິດຄືບໍ່ໄດ້ອາບັດເນາະ. ບົດທີສາມເນາະ. ສະໄໝນັ້ນ ພິກຂຸອົງໜຶ່ງ ໄປທີ່ເດີນຕາກຜ້າຂອງຊ່າງຍ່ອມ ພໍຜ້າມີລາຄາຫຼາຍ ມີໄລຍະຈິດຈະຈັບຜ້າຜືນນັ້ນ ແລ້ວເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປກາບທູນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດວ່າ ພິກຂຸ ທ່ານບໍ່ຕ້ອງອາບັດປາລາຊິກ ແຕ່ຕ້ອງອາບັດທຸກກົດ. ພຽງແຕ່ຈັບຊື່ໆເນາະ ຈັບຜ້າຜືນນັ້ນ ມີຈິດຈະຈັບຜ້າຜືນນັ້ນເນາະ ແລ້ວເກີດຄວາມກັງວົນໃນໃຈເນາະ. ອັນນີ້ບົດທີສາມ. ບົດທີສີ່ເນາະ ບົດທີຫ້າໄວ້ ບົດທີສີ່ເນາະ. ສະໄໝນັ້ນ ພິກຂຸອົງໜຶ່ງ ໄປທີ່ເດີນຕາກຜ້າຂອງຊ່າງຍ່ອມ ພໍຜ້າມີລາຄາຫຼາຍ ມີໄລຍະຈິດ ເຮັດໃຫ້ຜ້າເໜັງຕຶງ ແລ້ວເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປກາບທູນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດວ່າ ພິກຂຸ ທ່ານບໍ່ຕ້ອງອາບັດປາລາຊິກ ແຕ່ຕ້ອງອາບັດກຸນລະໄຈ. ສະໄໝນັ້ນ ພິກຂຸອົງໜຶ່ງ ໄປທີ່ເດີນຕາກຜ້າຂອງຊ່າງຍ່ອມ ພໍມີລາຄາຫຼາຍ ມີໄລຍະຈິດ ເຮັດໃຫ້ຜ້າເຄື່ອນທີ່ ແລ້ວເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປນະ ເລື່ອງນີ້ໄປກາບທູນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດວ່າ ພິກຂຸ ທ່ານຕ້ອງອາບັດປາລາຊິກ. ອັນນີ້ກະເປັນບົດປາລາຊິກຂໍ້ທີ 2 ເນາະ ຫ້າເລື່ອງ. ຂໍຄວາມສຸກແກ່ທ່ານທີ່ເຂົ້າມາຟັງ ແລ້ວນຳໄປປະພຶດປະຕິບັດ ເຮັດໃຫ້ຕົນເອງເປັນພະທີ່ບໍລິສຸດ. ຄັນເຮົາບໍ່ສຶກສາ ບໍ່ຮຽນຮູ້ ເຮົາຈະບໍ່ຮູ້ເລື່ອງຫຍັງເລີຍ ບໍ່ສາມາດຈະເຮັດຫຍັງສາລະພັດ ບໍ່ຮູ້ວິໄນພະພຸດທະເຈົ້າ ພະພຸດທະເຈົ້າຫ້າມ. ບາງເທື່ອເຮົາກໍຜິດອາບັດໂດຍບໍ່ຮູ້ໂຕເນາະ ອາບັດປາລາຊິກໂດຍບໍ່ຮູ້ໂຕ. ຄັນເຮົາບໍ່ສຶກສາພະວິໄນຮອບດ້ານເນາະ. ເຮົາຂໍອະນຸໂມທະນາບຸນກຸສົນທີ່ທ່ານເຂົ້າມາຟັງຄລິບນີ້ ຈົ່ງມີຄວາມສຸກຄວາມຈະເລີນທຸກທ່ານທຸກຄົນເທີ້ນ.